ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບວັນນີ້ຂ້ອຍກະຍ່າງຂຶ້ນມາໄຮ່ ຄືຕອນນີ້ກະນັ່ງຢູ່ຖຽງໄຮ່ຮຽບຮ້ອຍ. ແຕ່ສຳລັບຄລິບນີ້ນີ້ກະບໍ່ມີຫຍັງມາກມາຍ ຊິມາຝາກບັນຍາກາດຢູ່ຖຽງໄຮ່ໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມອີກຄັ້ງ. ເພາະວ່າດົນແລ້ວຂ້ອຍບໍ່ໄດ້ຂຶ້ນມານອນຢູ່ຖຽງໄຮ່ ກະເລີຍວັນນີ້ອີກຂຶ້ນມານອນເນາະ ພາມາເບິ່ງບັນຍາກາດຊ່ວງກາງຄ່ຳກາງຄືນ. ແລ້ວເຮົາຊິບໍ່ຫຼາຍຢາຍຫາງ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມນຳຂ້ອຍເລີຍ. ເຮົາຫົດນ້ຳຜັກທີ່ເຮົາຫາກະຈູດຕອນທ່ຽງເມື່ອກີ້ ບໍ່ໃຫ້ອັນນັ້ນ ຝຸ່ນທີ່ເຮົາຈູດນີ້ມັນປິວໄປ. ຖ້າວ່າເຮົາບໍ່ຫົດ ເມື່ອລົມພັດແຮງນີ້ ຝຸ່ນທີ່ມັນໄໝ້ເຮົາຈູດອັນນີ້ມັນປິວເນາະ. ຫົດໄວ້ແບບນີ້ມັນຈະບໍ່ປິວເລີຍນະ ມັນມີຝຸ່ນ ເຮົາປູກຜັກກະງາມຂຶ້ນ. ສຳລັບວຽກຕອນແລງວັນນີ້ກໍມີແຕ່ເຮົາຂຶ້ນມາຫົດສວນຜັກ. ສວນຜັກກໍຄືອັນຜັກກາດທີ່ເຮົາກ້າ ຫຼືວ່າເບ້ຍ ນານດຽວ ເມື່ອມັນໃຫຍ່ແລ້ວຈຶ່ງຄ່ອຍຫຼົກເອົາມາປູກ ນານທີ່ເຮົາໄດ້ຂຸດໄວ້ອັນນີ້ ຫຼືວ່ານານທີ່ເຮົາໄດ້ຈູດໄວ້ເນາະ. ສ່ວນໂຕເປັນຄຸ້ມເປັນຄຸ້ມຫັ້ນນີ້ແມ່ນອັນນັ້ນ ຊູກິນີ ເຮົາປູກ. ນານີ້ນີ້ເຮົາປູກຫອມປ້ອມ ດົນແລ້ວໄດ໋ເຮົາຫວ່ານໄວ້ ແຕ່ວ່າບໍ່ເຫັນມັນແຕກ. ຫອມປ້ອມນີ້ມັນແຕກຍາກເນາະ. ນີ້ທຸກຄົນເບິ່ງນີ້ ໃນຂອງມັນ. ໝາກຫຸ່ງໜ່ວຍນີ້ກະເລີ່ມສຸກແລ້ວ ສ່ວນໜ່ວຍຢູ່ເທິງຫັ້ນກະຊິເລີ່ມສຸກຄືກັນ ແຕ່ວ່າຕາມເຮົາເບິ່ງນີ້ ທາງກົ້ນນີ້ຄືມັນເນົ່າ. ຫຼາຍໜ່ວຍແລ້ວໄດ໋ ເຮົາໄດ້ເກັບໄດ້ກິນ. ເຮົາປູກຫຼາຍຕົ້ນ ແຕ່ວ່າເຫຼືອຕົ້ນດຽວ ກະມີໝາກຄ່ອນຂ້າງຫຼາຍຢູ່. ໂອ້ ຕົ້ນກ້ວຍນີ້ຕ່ຳ ແຕ່ວ່າມີໝາກແລ້ວ. ສຳລັບຕົ້ນນີ້ນີ້ ເຮົາໄດ້ຕັດເອົາຕົ້ນກ້ວຍນີ້ສອງຕົ້ນແລ້ວ. ອັນນີ້ຕົ້ນທີສາມອີກ ໂຕມີໝາກ. ປະເພດກ້ວຍ ຖ້າວ່າເຮົາປູກນີ້ ປີໜຶ່ງ ຫຼືວ່າ 2 ປີ ເຮົາໄດ້ເກັບໄດ້ກິນແລ້ວໝາກຂອງມັນ. ອັນນີ້ກະປີກ່ອນເຮົາປູກ 2 ປີ ໃຊ້ເວລາການປູກ. ຕ່ວ່າກໍໄດ້ກິນສອງຄັ້ງແລ້ວ. ແລ້ວສຳລັບອ້ອຍ ພໍດີຄົບຮອບປີໜຶ່ງນີ້ ເຮົາໄດ້ຕັດໄດ້ກິນແລ້ວ. ອ້ອຍນີ້ຄ່ອນຂ້າງຫຼາຍ ເຮົາປູກຢູ່ເທິງໄຮ່ຂອງເຮົາ. ແຮງຊ່ວງອາກາດໜາວນີ້ບໍ່ຢາກປານໃດ, ຊ່ວງທີ່ເຮົາມັກກິນນີ້ຊ່ວງລະດູຮ້ອນ, ຊ່ວງເດືອນ 3 ເດືອນ 4 ເຮົາມັກຕັດເອົາມາກິນ, ແຕ່ວ່າຊ່ວງນັ້ນນີ້ເນື້ອອ້ອຍມັນຄ່ອນຂ້າງແຂງແດ່ ບໍ່ຄືຊ່ວງໜ້າຝົນໃດ໋. ຊ່ວງໜ້າຝົນນີ້ເນື້ອມັນອ່ອນ. ໃບອ້ອຍນີ້ມັນຈີກ ເຫດຜົນກໍຄືລົມພັດຕະຫຼອດ ເຮັດໃຫ້ໃບອ້ອຍ ຫຼືວ່າໃບກ້ວຍ ໃບຫຍັງກໍແລ້ວແຕ່ ຈີກຫຼາຍເນາະ. ເພາະວ່າບ່ອນຈຸດທີ່ເຮົາປູກຝັງອັນນີ້ນີ້ ເປັນຈຸດທີ່ເນີນສູງ ລົມພັດຕະຫຼອດ ແລ້ວກໍຄ່ອນຂ້າງແຮງພ້ອມ. ສ່ວນຜັກອີຄູກໍປູກບ່ອນດຽວ, ແຕ່ຜັກຊະນິດນີ້ນີ້ ເຮົາບໍ່ຄ່ອຍໄດ້ເກັບໄດ້ກິນປານໃດ. ຖ້າວ່າເຮົາບໍ່ໄດ້ເອົາໄປຕຳແຈ່ວ ກໍສ່ວນນ້ອຍເຮົາຊິເກັບມາກິນ. ຢູ່ບ້ານເຮົານີ້ເຂົາກິນແຕ່ຊ່ວງເຮັດແຈ່ວເຮັດຈຸນີ້ແຫຼະ ເຂົາໃສ່ຜັກອີຄູ. ທຸກຄົນເຫັນບໍ່ ປາໂຕນ້ອຍຫັ້ນ ບ່ອນທີ່ເຮົາໂຍນລົງມັນ. ປາໂຕໃຫຍ່ນີ້ມັນຕາຍແລ້ວ ເຫຼືອແຕ່ໂຕນ້ອຍ. ບໍ່ຮູ້ວ່າເປັນຫຍັງມັນຈຶ່ງຕາຍ ຫຼືວ່າຍ້ອນສະພາບອາກາດມີການປ່ຽນແປງບໍ່ ມັນຈຶ່ງຕາຍ. ມື້ເຊົ້າອັນນີ້ກໍຕາຍໂຕໜຶ່ງ. ພໍ່ກັບແມ່ມາຫົດສວນ ເຂົາເກັບເອົາເມືອ. ຜັກກາດທີ່ເຮົາປູກໃນເດືອນກ່ອນ ເດືອນນີ້ກໍໃກ້ຊິເບິດແລ້ວເນາະ ເຮົາເກັບເຮົາກິນ. ເອົ້າ ຫຍ້າທີ່ເຮົາມຸງຢູ່ນີ້ນີ້ ມັນຫາຍແລ້ວທຸກຄົນເອີຍ. ໜ້າຈະແມ່ນລົມພັດແຮງ. ໂອ້ ທີ່ແທ້ນີ້ມັນຕົກລົງຮະ. ເອົາແລ້ວ. ນີ້ ບໍ່ມີເຊືອກທີ່ເຮົາຈະມັດຕໍ່ ຂະຫຍາແຫຼະ. ເກັບໄວ້ຢູ່ລຸ່ມ ວັນໃດມີເຊືອກຈຶ່ງຄ່ອຍເກັບເອົາມາໃຊ້ ມາມັດຄືນ. ຊິຈຸດໄຟໃສ່ເຕົານີ້ລະ ໃຫ້ຢູ່ນີ້ລົມພັດຕະຫຼອດ. ຄັນບໍ່ຈຸດໃສ່ເຕົານີ້ ຍາກແລ້ວມັນຊິຂຶ້ນ. ແຄ່ແນ່ຊ່ວງເຮົາຕ່ອຍກາໄຟ ຊ່ວງທີ່ລົມບໍ່ຖືກພັດ. ຄັນເວລາລົມຖືກພັດນີ້ ໂອ້ ຕ່ອຍກາໄຟບໍ່ຂຶ້ນແນ່ນອນ. ເຂົ້າທີ່ເຮົາຕົ້ມກໍກຳລັງຟົດເນາະ. ເຮົາຂຶ້ນໄຮ່ວັນນີ້ນີ້ຄ່ອນຂ້າງໄວແດ່ 1 ໂມງເຮົາຂຶ້ນ. ກະຈຸດປະສົງວັນນີ້ກໍບໍ່ແມ່ນຊິຂຶ້ນໄຮ່ດອກ ຊິເຂົ້າປ່າຫັ້ນແຫຼະ. ແຕ່ວ່າມີສິ່ງທີ່ມັນຂວາງທາງ ຂວາງໜ້າຂວາງຕາເຮົາ ກໍເລີຍກັບໄປເນາະ. ກັບໄປແລ້ວກໍຍ່າງຂຶ້ນຖຽງໄຮ່ອັນນີ້ ມານອນຖຽງໄຮ່. ຄັນຊິບໍ່ເຊື່ອກໍບໍ່ໄດ້ເນາະ ສິ່ງທີ່ເຮົາບໍ່ຢາກເຫັນ ບໍ່ຢາກຟັງ ມັນຂວາງທາງ. ຄັນວ່າເຮົາເຫັນແລ້ວ ເຮົາຍິນແລ້ວ ທີ່ມັນຂວາງທາງຂວາງໜ້າເຮົານີ້ ເຮົາຕັ້ງໃຈພະໂລໄປນີ້ ກະອາດຈະບໍ່ໄດ້ຮັບຜົນຫັ້ນແຫຼະ ເພາະວ່າເຮົາເຄີຍເຊື່ອຖືຕັ້ງແຕ່ສະໄໝລຸ້ນປູ່ລຸ້ນຍ່າ ຈົນຮອດດຽວນີ້. ຮູ້ສຶກວ່າເຮົາຂຶ້ນມາຢູ່ເທິງໄຮ່ອັນນີ້ໜາວ ແຕ່ວ່າຜ້າຫົ່ມກໍມີຢູ່ ຢູ່ນີ້ ເຮົາເອົາມາສອງຜືນ ຢູ່ນີ້ອີກຜືນໜຶ່ງ. ກ່ອນທີ່ຂ້ອຍຈະຂຶ້ນມານອນນີ້ ຂ້ອຍຕ້ອງອະນາໄມກ່ອນ ເພາະວ່າມັນຄ່ອນຂ້າງມີຝຸ່ນ ຕ້ອງປັດອອກ. ດົນແລ້ວບໍ່ໄດ້ຂຶ້ນມານອນຢູ່ຖຽງໄຮ່ ຕັ້ງແຕ່ເຮົາເກັບກ່ຽວເຂົ້າໄຮ່ແລ້ວ. ສະອາດກ້ຽງແລ້ວບາດນີ້ ບໍ່ມີຝຸ່ນແລ້ວ. ເຂົ້າໃກ້ຊິສຸກແລ້ວ ເຮົາບໍ່ຕ້ອງສຸມໄຟແຮງອີກ ຢ້ານເຂົ້າໄໝ້. ຜັກກາດກໍເອົາມາຈາກບ້ານ. ຖ້າວ່າເຮົາຮູ້ວ່າເຮົາຂຶ້ນເທິງໄຮ່ນີ້ ເຮົາຈະບໍ່ໄດ້ເອົາຜັກກາດມາດອກ. ຢູ່ນີ້ກໍມີຜັກກາດ ຜັກກາດທີ່ເຮົາເກັບມື້ວານນີ້ ມື້ເຊົ້ານີ້. ຜັກບົ່ວຫຍັງກໍເອົາມາຄົບ. ປະເພດຜັກຮອກຜັກຫອມນີ້ຢູ່ນີ້ມີໝົດ ສ່ຳທີ່ເຮົາເຄີຍປູກເຄີຍກິນ. ອັນນີ້ແຫຼະປານິນທີ່ພໍ່ກັບແມ່ເຫັນມັນຕາຍຕອນເຊົ້າ. ເຮົາເອົາມາເຮັດອາຫານກິນ ຄັນຊິຖິ້ມກໍເສຍດາຍ. ສຸກພໍດີ. ເຂົ້ານີ້ສຸກແລ້ວ ປົງອອກບາດນີ້ ຊິເຮັດຂອງກິນຕໍ່ອີກ. ຕົ້ມນ້ຳກ່ອນ ໃຫ້ນ້ຳມັນຟົດກ່ອນ ແລ້ວຈຶ່ງຄ່ອຍໃສ່ປາ ຫຼືວ່າຜັກ. ເມນູສຳລັບວັນນີ້ນີ້ ເຮົາຈະບໍ່ໄດ້ຂົ້ວ ເພາະວ່າປານີ້ເຮົາຂົ້ວບໍ່ໄດ້. ຄັນເຮົາຂົ້ວນີ້ ຊີ້ນມັນເປື່ອຍ. ໃສ່ໝໍ້ອັນນີ້ມັນບໍ່ຢາກຖືກປານໃດ ເພາະວ່າຮູເຕົາອັນນີ້ກວ້າງ ມັນຖືກໜ້ອຍໜຶ່ງນີ້. ຖ້າວ່າຖືກສູນໜ້ອຍໜຶ່ງກະມີໂອກາດຊິບໍ່ໄດ້ກິນ. ກ່ອນທີ່ນ້ຳຟົດ ເຮົາໃສ່ໃບຫົວສີໄຄກັບຂ່າກ່ອນ. ແລ້ວໃນຂະນະທີ່ເຮົາຕົ້ມຂອງກິນ ເຮົາຊິເອົາຜ້າຫົ່ມມາປູ ເພາະວ່າເຮົານັ່ງອັນນີ້ເຮົາຮູ້ສຶກເຢັນ ເຢັນແຕ່ກະພາກ. ປູຜ້າຫົ່ມພໍໄດ້ນັ່ງອຸ່ນ. ຜ່ານມານີ້ບໍ່ເຄີຍໄດ້ມານອນຄົນດຽວ ອັນນີ້ກໍຄັ້ງທຳອິດທີ່ຂ້ອຍມານອນຖຽງໄຮ່ຄົນດຽວ. ແຕ່ກ່ອນນີ້ຂ້ອຍພາແຕ່ນ້ອງແຍກມານອນນຳກັນຢູ່ນີ້ ນ້ອງແຍກ ຫຼືວ່າອາເຕືອຍ ແລ້ວກະພໍ່ແມ່ເນາະ. ຖ້າວ່າໃຜໄດ້ເບິ່ງໃນຄລິບ 2 ປີທີ່ແລ້ວເນາະ ເຮົາພາພໍ່ແມ່ມານອນຢູ່ນີ້. ໂອ້ ລົມພັດມາແຕ່ພຸ້ນ. ຖ້າວ່າບໍ່ມີແນວເຕັງນີ້ບໍ່ໄດ້ເດ້. ເອົາອັນນີ້ຊະເຕັງໄວ້. ອັນນີ້ແມ່ນຜ້າບັດເນາະ ຜ້າບັດເຮົາຍັດປະໃນກະສອບ. ເອົາຜ້າຫົ່ມອີກມາປະຢູ່ນີ້ ຜ້າຫົ່ມທີ່ເຮົາປົກ. ນີ້ຜ້າຫົ່ມ ດອກໄຟ ອັນນີ້ຜ້າບັດ. ໂຄມ ນີ້ຜ້າຫົ່ມຄືກັນ ສອງຜືນ. ເຮົາຕຳປົນກັນກັບເກືອແປ້ງນົວ. ເອົາຜັກລົງນີ້ບາດນີ້. ສຸດທ້າຍນີ້ໃສ່ຫອມບົວ. ສຸກລຽບຮ້ອຍທຸກຄົນເອີຍ. ເອົາໃບຕອງມາປູໄວ້ ບ່ອນເຮົາຈະໃສ່ໝໍ້ເນາະ. ເອົາ ມາ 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 ທຸກຄົນ ມາກິນເຂົ້າແລງນຳກັນ. ກິນເຂົ້າຊ່ວງ 5 ໂມງແລງ ກິນເຂົ້າໄວແດ່ເນາະ ເພາະວ່າເຮົາເຮັດກະແລ້ວໄວ. ດອມໆ ນີ້ຈັກໜ້ອຍເຮົາລ້ຽງ. ດອມໆ ມັນບໍ່ຄ່ອຍມາຢູ່ໃນຖຽງ ເພາະວ່າມັນໜາວ. ມັນເຫັນເຮົາກິນເຂົ້າມັນຈຶ່ງມາ. ມັນນອນແຕ່ໃນກອງເຟືອງຫັ້ນ ຢູ່ຫັ້ນມັນອຸ່ນດີ. ຈົ່ງໃຫ້ດອມໆອີກຕອນໜຶ່ງ. ອີ່ມທຸກຄົນເອີຍ. ດອມໆນີ້ແລ່ນໄປນອນໃສ່ກອງເຟືອງອີກ. ເອົ້າ ເປັນຫຍັງ? ນ້ຳນີ້ເຢັນແຮງ ເພາະວ່າຊ່ວງອາກາດບໍ່ເຢັນບໍ່ໜາວນີ້ ຕຸກນີ້ນີ້ຂ້ອຍກິນເບິດເລີຍເທື່ອໜຶ່ງ. ອ້າວ ກິນ ເອົ້າ ກິນກະດູກກ່ອນ ກິນໂຕນີ້ກ່ອນ ກິນເຂົ້າອັນນີ້ກ່ອນ. ປະເພດໝານີ້ກະດູກໄວຂະໜາດ ເຂົ້າມັນບໍ່ຢາກປານໃດ. ລະຫວ່າງເຂົ້າທີ່ເຮົາສົມກັບນ້ຳແກງກັບກະດູກ ມັນມາກິນກະດູກກ່ອນ. ໂຕນີ້ໂຕຄັກມັນບໍ່ສົນໃຈ. ສ່ຳຊິອີ່ມນີ້ແຫຼະມັນກິນ ເບິດກ້ຽງ ບໍ່ເຫຼືອ. ເຢັນອີ່ຫຼີທຸກຄົນເອີຍ. ດອມໆນີ້ນອນແລ້ວ ເຮົາຊິເອົາອັນນັ້ນ ຕົ້ນເຂົ້າ ຫຼືວ່າກອງເຟືອງມາປະໄວ້ໃກ້ມັນນອນ. ແບບນີ້ມັນຈຶ່ງອຸ່ນ. ຕົ້ນເຂົ້ານີ້ອຸ່ນເດ້. ມັນອຸ່ນກວ່າແພທີ່ເຮົາໃສ່ອີກ. ນອນ ນອນ. ນີ້ ໜ້າຈະອຸ່ນແລ້ວແບບນີ້ນີ້. ກັນບໍ່ໃຫ້ຖືກນ້ຳໝອກ. ໂອ້ຍ ທຸກຄົນເອີຍ ໜາວແຮງອີ່ຫຼີ ລົມພັດຕະຫຼອດເວລາເລີຍ. ແຕ່ຊິພາມາເບິ່ງບັນຍາກາດຕອນກາງຄືນ ບໍລິເວນໄຮ່ຂອງເຮົາ ເພາະວ່າດົນແລ້ວເຮົາບໍ່ໄດ້ມາເບິ່ງບັນຍາກາດຕອນກາງຄ່ຳກາງຄືນ. ຜັກຫອມມົນກະມັນບໍ່ໄດ້ໃຫຍ່ເນາະ ນັບມື້ນັບນ້ອຍ ເພາະວ່າເຮົາບໍ່ໄດ້ໃສ່ຝຸ່ນ. ເຮົາຍ່າງໄປກໍຍ່າງໄປ ບ່ອນທີ່ມັນແປ້ນ ບ່ອນມັນຮົກນີ້ ເຮົາຈະບໍ່ກ້າຍ່າງ ຢ້ານວ່າມີສັດທີ່ມີພິດ. ອັນນີ້ແມ່ນທີ່ພັກທີ່ຂ້ອຍໄດ້ສ້າງດົນແລ້ວ. ມັນເພແລ້ວ ລົມພັດແຮງ ມັນເພ. ດອມໆກໍໄປນຳເຮົາ. ເຮົາຂຶ້ນໄປເບິ່ງໃນໜອງວ່າເຮົາຈະເຫັນປາຫຼືບໍ່. ກົບຂຽດນີ້ບໍ່ຍິນມັນຮ້ອງ. ໂອ້ ພຸ້ນໆໆ ປາມັນແລ່ນໜີ. ທຸກຄົນເຫັນບໍ່? ປາມັນນອນສອງໂຕຫັ້ນ ບ່ອນຂ້ອຍເຍືອງ. ປານີ້ບໍ່ຄ່ອຍຫຼາຍ ແຕ່ວ່າຫອຍນີ້ຫຼາຍຢູ່. ຢູ່ນີ້ບໍ່ເຫັນ ປາມັນນອນຕາມແຄມຄືກັນເດ້ ມັນບໍ່ໄດ້ນອນບ່ອນນ້ຳເລິກ. ບາງທີນີ້ມັນນອນ ມັນເຫັນເຮົາອອກໄປ ມັນກໍອອກອີກ. ກົບຂຽດກໍບໍ່ເຫັນ. ຜັກໃນຍາມກາງຄືນ ຄວາມຊຸ່ມຄວາມເຢັນເຮັດໃຫ້ມັນງາມຂຶ້ນ. ແຕ່ເຮົາຊິກັບໄປຖຽງ ຢູ່ນອກຫຼາຍກະຮູ້ສຶກວ່າໜາວ. ມືເຢັນແຮງ. ໂອ້ຍ ຂຶ້ນນອນແລ້ວທຸກຄົນເອີຍ. ເກືອບໂບກໄວ້ຢູ່ເທິງຊະ ຢ້ານວ່າມີແມງທີ່ມັນເຂົ້າ. ໂອ້ຍ ກົດໄວ້ໝວກຢູ່ນີ້. ໂອ້ຍ ອາກາດເຢັນໆແບບນີ້. ຜ້າຫົ່ມນີ້ສອງພື້ນ ເຮົາແປະໃສ່ກັນ. ພື້ນໂຕມັນນຸ້ມນີ້ເຮົາໄວ້ເບື້ອງໃນ ສ່ວນໂຕມັນບໍ່ນຸ້ມນີ້ຂ້າງນອກ. ຖ້າວ່າເຮົາບໍ່ປູກັບຜ້າຫົ່ມອັນນີ້ນີ້ເຢັນເດ້ທຸກຄົນເອີຍ. ແຕ່ວ່າໄຄແນ່ ອັນນີ້ເຮົາໄດ້ປູຜ້າຫົ່ມ ແລ້ວກະເຮົາປົກກະສອງພື້ນ ໜ້າຈະບໍ່ໜາວປານໃດ. ລົມພັດນີ້ບໍ່ຢຸດບໍ່ເຊົາເລີຍທຸກຄົນເອີຍ. ໂອ້ຍ. ອາກາດ ເຢັນໆ. ຄັນເຮົາເຂົ້າໄປນອນທີ່ອັນກະຕ໊ອບທີ່ເຮົາໄດ້ເຮັດໄວ້ໃນປ່າ ກະໜ້າຈະບໍ່ໜາວ ເພາະວ່າເຮົາໄດ້ບັງລົມແລ້ວ ໄດ້ໃສ່ຜ້າແອ້ມ. ຖຽງອັນນີ້ຖ້າວ່າເຮົາແອ້ມກະບໍ່ໜາວປານໃດ ແຕ່ວ່າອັນນີ້ເຮົາບໍ່ໄດ້ແອ້ມ. ເຮົາເຮັດຖຽງອັນນີ້ນີ້ເພື່ອເວລາເຮົາເຮັດວຽກຮ້ອນແດດ ເຮົາມາພັກເຢັນດີແບບນີ້. ຖ້າວ່າເຮົາແອ້ມນີ້ມັນຈະບໍ່ເຢັນ ແຕ່ເວລານອນແບບນີ້ແຫຼະ ເຢັນໜາວ. ໂອເຄທຸກຄົນ ມີແຕ່ເຮົາຊິປິດໄຟແລ້ວກະນອນເລີຍ. ປາດໂທ້ ລົມພິລຶກ. ນອນກ່ອນທຸກຄົນ. ຕອນເດິກນີ້ແຮງໜາວເຂົ້າ ໜາວເຂົ້າທຸກຄົນເອີຍ. ໂອ້ຍ ອາກາດເຢັນແຮງ. ໂອເຄທຸກຄົນ ມີແຕ່ເຮົານອນຕໍ່ອີກ. ເອົາ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ເຮົາກໍຊິຈົບລົງຢູ່ນີ້ແຫຼະ ເພາະວ່າຄລິບຂອງເຮົາກໍຄ່ອນຂ້າງຍາວແລ້ວເນາະ. ຖ້າວ່າບຸກຄົນໃດໄດ້ເຂົ້າມາເບິ່ງຕັ້ງແຕ່ຕົ້ນຈົນຈົບ ກໍຂໍຂອບອົກຂອບໃຈ ຫຼືວ່າຂອບຄຸນມາກໆເນາະ. ແລະສຸດທ້າຍນີ້ນີ້ ຢາກອວຍໄຊໃຫ້ພອນໃຫ້ FC ໝົດທຸກຄົນ ຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການເນາະ. ຈັ່ງໃດກໍຂອບຄຸນຫຼາຍໆເນາະ. ບາຍບາຍ ພົບກັນໃນຄລິບຕໍ່ໄປ.